ສຳບາຍດີ ສຳບາຍດີພີ່ນ້ອງ FC ທຸກຄົນເນາະ ພີ່ນ້ອງທາງເມືອງວັງວຽງເຮົາເນາະ. ອັນນີ້ແມ່ນພາບວິດີໂອແຫ່ງຄວາມປະທັບໃຈເນາະ. ເພິ່ນກຳລັງສ້າງຂົວຂ້າມນ້ຳຊອງເນາະ ທີ່ວ່າເປັນຂົວຂ້າມຂອງພັກຂອງລັດທີ່ບໍ່ໄດ້ເສຍເງິນວ່າຊັ້ນຊະ. ເພາະວ່າພວກເຮົາເມື່ອຍເສຍເງິນມາ 15-16 ປີແລ້ວ ຂົວຂ້າມນ້ຳຊອງຫັ້ນນະ. ບໍ່ວ່າຈະເປັນຄວາມແອອັດຍາມເທດສະການ ລົດລາງໄປມາບໍ່ສະດວກ ມັນຕິດຂັດການສັນຈອນເນາະ. ອັນນີ້ແມ່ນພາບປະທັບໃຈຂອງພີ່ນ້ອງເມືອງວັງວຽງ. ອັນນີ້ແມ່ນຂົວຂ້າມນ້ຳຊອງ ທີ່ວ່າບໍ່ໄດ້ເສຍເງິນ ເປັນຂົວຟຣີເນາະ. ອັນນີ້ຢູ່ທາງເໜືອຕະຫຼາດວັງວຽງ ທ່າບ້ານພັກສີຈະເລີນຄຳ. ກະຂອບມົກຂອບໃຈທາງທ່ານນາຍົກທອງລຸນເນາະ ເພິ່ນໄດ້ລົງມາເບິ່ງດ້ວຍໂຕເພິ່ນເອງ. ຄັນນາຍົກບໍ່ລົງມາກໍຄືຊິບໍ່ໄດ້ຂົວຂ້າມນ້ຳຊອງຟຣີ. ອັນນີ້ເພິ່ນກຳລັງລົງມືກໍ່ສ້າງຢູ່ ເພິ່ນວ່າຄາດການປະມານ 4-5 ເດືອນຈະສຳເລັດເນາະ. ອັນນີ້ແມ່ນຂ່າວດີຂອງພີ່ນ້ອງເມືອງວັງວຽງແທ້ໆ ເພາະວ່າເຮົາເບື່ອແລ້ວ ອັນຂົວຂ້າມນ້ຳຊອງ ອັນໂຕເກົ່າ ຂົວເຫຼັກ ຂົວສະລິງຫັ້ນນະ ເສຍເງິນເດືອນໜຶ່ງ ຄອບຄົວໜຶ່ງບໍ່ຕ່ຳກວ່າ 600,000 ລະ ແລະຍັງບໍ່ລວມແຂກນອກແຂກໃນອີກ. ຍາມເທດສະການກໍຕິດຂັດ ລົດລາງໄປມາບໍ່ສະດວກ. ອັນນີ້ແມ່ນຂົວເພິ່ນຈະເຮັດເປັນສອງເລນເນາະ ເປັນຂົວໃຫຍ່ເລີຍ. ຊົມເຊີຍທຸກພາກສ່ວນ ແລ້ວກະຂອບໃຈທ່ານນາຍົກທອງລຸນທີ່ມາລົງສຳຫຼວດດ້ວຍຕົວເອງ ແລ້ວກະກໍ່ສ້າງຂົວຕົວນີ້ຂຶ້ນມາ ເປັນຄວາມປະທັບໃຈຂອງພີ່ນ້ອງເມືອງວັງວຽງ. ເອົາ ຈັ່ງໃດກະສູ້ໆ ຊິໄດ້ຂົວຟຣີລະບັດນີ້ ດີໃຈ ຂ້າພະເຈົ້າກໍໄດ້.